ມີຫຍັງກະຄືເວົ້າແລ້ວຈ້າ. ເອົາ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າ ພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ ບ້ານເກີດ ພີ່ນ້ອງ. ເຂົາຊິເມືອນຳດາວເຕັ້ນນີ້. ຕອນນີ້ກໍຢູ່ບ້ານເກີດ ບ້ານເຫຼົ່າໜາດເນາະ. ຫຼັງຈາກທີ່ເມື່ອຄືນນີ້ເນາະ ເມື່ອຄືນນີ້ກໍເບິ່ງໝໍລຳເລື່ອງ ເບິ່ງໝໍລຳ ຄະນະໝໍລຳເລື່ອງເນາະ. ຕອນນີ້ກໍເພິ່ນກໍມ້າງ ເພິ່ນກໍມ້າງເວທີເນາະ ເພິ່ນກໍຮື້ເວທີແລ້ວເນາະ. ມົນບັນນາກໍຊິຖ່າຍບັນຍາກາດທີ່ໃນວັດເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ກໍເປັນບັນຍາກາດທີ່ວັດບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ ບ້ານເກີດຂອງມົນບັນນາເອງ. ເພາະວ່າເຮົາກໍບິນຕົງມາຈາກ ກທມ ເພື່ອມາໃນຮ່ວມງານເນາະ. ງານບຸນນີ້ກໍເພິ່ນຈັດຂຶ້ນ ເປັນເຈົ້າພາບກໍມາຈາກ USA ຫຼືວ່າຈາກສະຫະລັດອາເມລິກາເນາະ ແລ້ວກະຈາກຝຣັ່ງເສດ ລູກຫຼານຂອງໄທບ້ານເຫຼົ່າໜາດນີ້ແຫຼະເນາະ ລຸງປ້າອາຈາກບ້ານເຫຼົ່າໜາດ ເພິ່ນໄປຢູ່ທາງ USA ເພິ່ນກະໄດ້ມາທຳບຸນເນາະ ໄດ້ມາທຳບຸນ ແລ້ວກະເພິ່ນກະຈ້າງໝໍລຳເລື່ອງມາໃຫ້ເບິ່ງໃຫ້ຊົມ. ຕອນນີ້ໝໍລຳເລື່ອງກະໄດ້ມ້າງ ຫຼືວ່າໄດ້ຮື້ຮ້ານເວທີເນາະ ເຮົາກໍຊິໄດ້ເກັບພາບບັນຍາກາດຢູ່ທີ່ວັດເນາະ. ຫຼັງຈາກເລີກງານບຸນແລ້ວ ທັງພີ່ນ້ອງທາງຝັ່ງໄທ ຫຼືວ່າພີ່ນ້ອງທາງຕ່າງປະເທດກໍຊິໄດ້ເຫັນເນາະ ໄດ້ເຫັນທີ່ເຮົາບັນທຶກຄລິບ ຫຼືວ່າບັນທຶກພາບເນາະ ໃນທີ່ເຮົາເບິ່ງໄລຟ໌ສົດ ຫຼືວ່າທັງໄລຟ໌ສົດທາງເຟສບຸກເນາະ ແລ້ວກໍທາງຊ່ອງຟ້າເນາະ. ສ່ວນຊ່ອງແດງ ຫຼືວ່າແອັບແດງ ເຮົາກໍຊິໄດ້ບັນຍາກາດແບບນີ້ແຫຼະພີ່ນ້ອງ. ເຮົາມາເບິ່ງແບບຂີ້ເຫຍື້ອເນາະພີ່ນ້ອງ ທາງ ສປປ ລາວ ເຮົາກໍຊິເອີ້ນວ່າຂີ້ເຫຍື້ອເນາະ. ປາດເຖີພີ່ນ້ອງເອີຍ ຂີ້ເຫຍື້ອເກືອນເລີຍ ເຂົາຊິເອີ້ນວ່າຂີ້ເຫຍື້ອເນາະ. ທາງຝັ່ງໄທ ທາງພີ່ນ້ອງ FC ທາງຝັ່ງໄທກໍຊິເອີ້ນຂະຫຍະເນາະ ກໍຊິລຽກວ່າຂະຫຍະ. ແຕ່ວ່າທາງຝັ່ງລາວເຮົາມັນຊິບໍ່ເປັນລະບົບລະບຽບເດ້ພີ່ນ້ອງ. ຖ້າມີງານວັດ ຫຼືວ່າງານບຸນ ງານດອງ ງານຕ່າງໆນີ້ ບໍ່ມີເທດສະບານໃດ ບໍ່ມີເທດສະບານ. ງານໃຫຍ່ໆຢູ່ທີ່ນະຄອນຫຼວງ ຫຼືວ່າຢູ່ເພິ່ນຈັດຂຶ້ນແບບຢູ່ໃຫຍ່ໆເນາະ ຂອງ ສປປ ລາວ ກະຊິເປັນແບບນີ້ໝົດຄູ່ຄົນພີ່ນ້ອງ ຊິເປັນແບບນີ້ເນາະ. ອັນນີ້ເຮົາກະຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄືກັນເນາະ. ພີ່ນ້ອງທາງຝັ່ງໄທ ຖ້າເຫັນກະຄອມເມັນເຂົ້າມາຕິຊົມ ຫຼືວ່າເຂົ້າມາຄວາມແນະນຳ ຫຼືວ່າແກ້ໄຂແບບບໍ່ໃຫ້ມີຂີ້ເຫຍື້ອເກືອນຕາມເດີ່ນວັດ ຫຼືວ່າເດີ່ນທີ່ງານເນາະ. ແຕ່ວ່າເທດສະບານ ຫຼືວ່າແບບທີ່ແບບມົນບັນນາໄປທີ່ທຳງານກຸງເທບເນາະ ຢູ່ຕາມຖະໜົນຫົນທາງຂອງປະເທດໄທ ເພິ່ນຮັກສາຄວາມສະອາດ ຂີ້ເຫຍື້ອ ຫຼືວ່າຂະຫຍະເສັ້ນໜຶ່ງກໍບໍ່ມີໄດ໋ພີ່ນ້ອງ ຂະຫຍະເສັ້ນໜຶ່ງເພິ່ນກໍບໍ່ມີເລີຍແຫຼະ ເພາະວ່າຖະໜົນຫົນທາງເພິ່ນກໍສະອາດສະອ້າງເນາະ. ອັນນີ້ທາງ ສປປ ລາວ ບ້ານເຮົານີ້ກໍຍັງ ເວົ້າແລ້ວກໍຍັງບໍ່ເປັນລະບົບລະບຽບເນາະ ຄົນກິນແລ້ວກໍກິນແລ້ວກໍຖິ້ມໄປໂລດພີ່ນ້ອງ ແລ້ວກໍມາຍາກຜູ້ທີ່ກວາດນີ້ຕິເນາະ. ຜູ້ກວາດນີ້ກະບໍ່ມີບໍ ບໍ່ມີບໍ ເດັກນ້ອຍເກັບແຕ່ກ່ອນ ຈ້າງເພິ່ນ? ມີ ມີ ສວຍ ມັນຍັງເຊົ້າ. ອໍ ຕອນນີ້ມັນຍັງເຊົ້າ ເພາະວ່າ ອໍ ບໍລິເວນນີ້ກະຊິເປັນບ່ອນໃສ່ບາດເນາະ. ອັນນີ້ກໍເປັນພໍ່ແມ່ປະຊາຊົນຂອງບ້ານເຫຼົ່າໜາດເຮົາເອງ ເພິ່ນກະຊິມາກວາດເນາະ ມາກວາດມາເກັບຂະຫຍະພີ່ນ້ອງ ເກັບຂະຫຍະຕ້ອມໄວ້ ຫຼືວ່າເອົາໄວ້ເປັນກອງເປັນກອງ ກະຈູດຄານີ້ເລີຍບໍ່? ບໍ່ ຊິເອົາໄປຖິ້ມເລີຍນີ້ ເພິ່ນຊິມາໃສ່ບາດ. ອໍ ເຄຍພື້ນທີ່ພີ່ນ້ອງ ເຄຍພື້ນທີ່ເພິ່ນຊິມາໃສ່ບາດເນາະ. ພໍ່ແມ່ພີ່ນ້ອງທີ່ເບິ່ງລຳເລື່ອງ ກີ້ນີ້ເພິ່ນກໍປິດລຳເລື່ອງ ແລ້ວກໍເພິ່ນກໍຊິຂຶ້ນໄປອາບນ້ຳແຕ່ງໂຕ ແລ້ວກໍຖືຂອງມາໃສ່ບາດ ເພິ່ນກໍມຸ່ງໜ້າຂຶ້ນສູ່ຫໍແຈກເນາະ. ຜູ້ເກັບຂີ້ເຫຍື້ອ ຫຼືວ່າເກັບອັນນີ້ກໍເກັບກວາດເນາະ. ເຮົາກໍຊິຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ກໍຄື ສປປ ລາວເນາະ ສປປ ລາວ ບ້ານເກີດມົນບ້ານນາພີ່ນ້ອງ. ນີ້ຫໍແຈກນີ້ກໍໄດ້ການສ້າງ ຂຶ້ນມາໄລຍະ ສ້າງຂຶ້ນມາໃນໄລຍະ 1 ປີແລ້ວໄດ໋ພີ່ນ້ອງ. ນີ້ເພິ່ນສ້າງມາໄດ້ 1 ປີແລ້ວ. ຕອນທີ່ເພິ່ນສະເຫຼີມສະຫຼອງການສຳເລັດ ເພິ່ນກໍມີໝໍລຳເລື່ອງເນາະ. ແຕ່ກ່ອນມົນບັນນາຍັງບໍ່ໄດ້ຜ່ານທາງຊ່ອງແອັບແດງ ຫຼືວ່າແອັບຟ້າກໍຍັງບໍ່ໄດ້ຜ່ານ ກໍໄດ້ມາຖ່າຍຄລິບເນາະ. ກໍມີໝໍລຳເລື່ອງ ແລ້ວກໍມີພີ່ນ້ອງທາງ USA ເນາະ. ບ້ານເຫຼົ່າໜາດເປັນບ້ານທີ່ມີຄົນໄປຢູ່ USA ຫຼາຍກວ່າໝູ່ພີ່ນ້ອງ ຫຼາຍເລີຍແຫຼະພີ່ນ້ອງ ຫຼາຍອີ່ຫຼີເນາະ. ເພິ່ນກະຢູ່ທາງ USA ບາງຄົນເພິ່ນກະມີໂອກາດໄດ້ບິນຕົງມາຈາກ USA ແລ້ວກໍມາຮ່ວມກັນທຳບຸນກັບຄົນໃນໝູ່ບ້ານນີ້ແຫຼະ ກັບພີ່ນ້ອງໃນໝູ່ບ້ານ ຄະນະກຳມະການຂອງບ້ານເຫຼົ່າໜາດເຮົາ ເພິ່ນກະໄດ້ມາຈັດຂຶ້ນເປັນທີ່ລຽບຮ້ອຍ ຫຼືວ່າເສັດສິ້ນໄປ ແລ້ວກໍໝໍລຳເລື່ອງເພິ່ນກໍປິດງານແລ້ວເນາະ. ຫຼັງຈາກທີ່ໃສ່ບາດ ມົນບັນນາກໍຊິໄດ້ອັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແຕ່ຕອນນີ້ຊິອັດຄລິບເກັບຂີ້ເຫຍື້ອ ຫຼືວ່າເກັບຂະຫຍະເນາະ. ນີ້ ເອົາ ແຕ່ກ່ອນຄືມີຄົນມາເກັບຂະຫຍະ ປີກ່ອນໆ ລາວໄປໃສແຫຼະ? ຈ້າງເພິ່ນແຫຼະເນາະ ເກັບແລ້ວກໍຈ້າງ. ອັນນີ້ກໍລູກຫຼານບ້ານເຫຼົ່າໜາດນີ້ແຫຼະພີ່ນ້ອງ ເພິ່ນກໍເກັບ ເພິ່ນກໍເຄຍພື້ນທີ່ ເກັບພື້ນທີ່ ເຄຍພື້ນທີ່. ລະອາຍແນວໃດ ແຮ່ງໄດ້ບຸນ ແຮ່ງໄດ້ບຸນເນາະ ເກັບຂີ້ເຫຍື້ອໄດ້ບຸນ. ເຂົາເຈົ້າກໍເຫັນແຫຼະເນາະ ເກັບຂີ້ເຫຍື້ອເນາະ ເຄຍພື້ນທີ່ບ່ອນໃສ່ບາດເນາະ ເພາະວ່າຈັກໜ້ອຍກໍເພິ່ນກໍຊິລົງມາໃສ່ບາດນີ້. ຂີ້ເຫຍື້ອເກືອນເດີ່ນວັດເລີຍ. ແບບວ່າບ້ານເຮົາຍັງບໍ່ເປັນອັນນະປານໃດ ບໍ່ເປັນລະບົບລະບຽບ. ບໍ່ແມ່ນບ້ານເຮົາດອກ ບ້ານອື່ນກໍເປັນຄືກັນພີ່ນ້ອງ ບ້ານອື່ນກໍເປັນຄືກັນ. ແຕ່ວ່າພີ່ນ້ອງທາງຝັ່ງໄທນີ້ເພິ່ນບໍ່ເປັນໃດ ເພາະວ່າພີ່ນ້ອງທາງຝັ່ງໄທນີ້ ບໍ່ວ່າທາງບ້ານນອກ ຫຼືວ່າຊານເມືອງ ຫຼືວ່າຢູ່ໃນເມືອງກຸງ ກໍເພິ່ນບໍ່ເປັນແບບນີ້. ເພິ່ນກິນແລ້ວເພິ່ນກໍຊິໃສ່ຖົງເນາະ ໃສ່ຖົງໃຜຖົງມັນ. ເວລາເພິ່ນມາເບິ່ງໝໍລຳເລື່ອງ ຫຼືວ່ານັ່ງເບິ່ງໝໍລຳເລື່ອງ ເພິ່ນກໍຊິໃສ່ຖົງ. ຫຼັງຈາກຫັ້ນເພິ່ນກໍຊິໄປຖິ້ມບໍລິເວນຂີ້ເຫຍື້ອ ຫຼືວ່າບ່ອນຂະຫຍະເນາະ ທີ່ມົນບັນນາເຫັນຜ່ານມາເນາະ ເຫັນຜ່ານມາທີ່ເຄີຍໄປທຳງານກຸງເທບ ເຄີຍໄປທຳງານທີ່ ກທມ ເນາະ ກັບຂີ້ເຫຍື້ອກໍຊິບໍ່ໄດ້ເກືອນຖະໜົນແບບນີ້ເນາະ. ອັນນີ້ມີຂີ້ເຫຍື້ອ ມີຂະຫຍະເນາະພີ່ນ້ອງນີ້ ກວາດຕ້ອມ. ຈັກໜ້ອຍເພິ່ນກໍຊິມາບິນທະບາດໄດ້ນີ້ ມາບິນທະບາດໃນນີ້ແຫຼະ. ຕາມໝູ່ບ້ານເຫຼົ່າໜາດນີ້ ເພິ່ນຊິລົງມາບິນທະບາດຫຼາຍພີ່ນ້ອງ ເຕັມນີ້ແຫຼະ ຄົນມາບິນທະບາດເນາະ ມາໃສ່ບາດນີ້ແຫຼະ. ມາໃສ່ບາດ ເຮົາກໍຊິໄດ້ອັດຄລິບອີກເທື່ອໜຶ່ງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ນີ້ ໂອ້ ພີ່ນ້ອງເອີຍ ຜູ້ ປາດໂທ້ ຕອນເຊົ້າໆເນາະ ອັດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ຫຼັງຈາກເລີກເບິ່ງໝໍລຳເລື່ອງ ເລີກງານ ຄັນເວົ້າແລ້ວກໍເລີກງານບຸນ ມີແຕ່ກຽມຖ້າທີ່ໃສ່ບາດເນາະ. ລະວັງລົດເດີ ຄົນກວາດຂີ້ເຫຍື້ອເດີ ລະວັງລົດ ລະວັງລົດ. ລົດ ອັນນີ້ເປັນລົດໝໍລຳເລື່ອງ. ຕອນໝໍລຳເລື່ອງມາ ມົນບັນນາກໍຍັງບໍ່ທັນໄດ້ຂ້າມແມ່ນ້ຳໂຂງມາເນາະ ເພາະວ່າເຂົາເຈົ້າມາແຕ່ຄືນກ່ອນໆພຸ້ນ ເພິ່ນມານອນຖ້າເນາະ. ອັນນີ້ເປັນລົດໝໍລຳເລື່ອງນີ້ ລົດໝໍລຳເລື່ອງ. ປາດໂທ້ ພີ່ນ້ອງ ເພິ່ນກໍຊິຂົນເຄື່ອງຂົນຂອງເພິ່ນຂຶ້ນ. ເຮົາກໍບໍ່ໄດ້ໄປຖ່າຍເບິ່ງທາງຫຼັງເນາະ ເບິ່ງໝໍລຳເລື່ອງເນາະ. ເອົາ ເຮົາກໍລືມມາເບິ່ງທາງຫຼັງພີ້ ເພິ່ນເທິງດາວເຕັ້ນ ເທິງຄົນວອກຄົນວອຍ ເພິ່ນກໍເກັບເນາະ ເກັບອຸປະກອນເຄື່ອງເພິ່ນເນາະ ແຕ່ລະຄູ່ແຕ່ລະຄົນ. ບາງຄົນເພິ່ນກໍຢູ່ໃນເຕັນເນາະ ບາງຄົນເພິ່ນກໍຢູ່ໃນເຕັນນອນກໍມີເນາະ. ນີ້ ພາພີ່ນ້ອງມາເບິ່ງທາງຫຼັງບ້ານເພິ່ນເນາະ. ຂໍອະນຸຍາດເດີ ອະນຸຍາດລົງຢູທູບເດີ. ຕອນເພິ່ນເລີກລາເນາະ ອຳລາພາຈາກພີ່ນ້ອງໄທບ້ານເຫຼົ່າໜາດ. ຄັນອຳລາຈາກກັນແລ້ວກໍຄິດຮອດຄິດເຖິງພີ່ນ້ອງເອີຍ. ປີໜ້າຟ້າໃໝ່ເພິ່ນກໍຊິຈ້າງໃໝ່ເນາະ ຂະໜາດນີ້ເນາະ. ຂ້ອຍເຫັນມາລຳສອງຄັ້ງແລ້ວໄດ໋ນີ້ ປີກ່ອນໆຂ້ອຍກໍເຫັນ ຂ້ອຍກໍຄົນບ້ານເຫຼົ່າໜາດຄືກັນພີ່ນ້ອງ ແຕ່ວ່າໄປທຳມາຫາກິນຢູ່ທາງ ກທມ ເນາະ. ຫຼັງຈາກນີ້ເຮົາກໍຊິໄດ້ບິນຕົງ ຫຼືວ່າກັບ ກທມ ຄືກັນພີ່ນ້ອງ. ເຮົາກໍຊິໄດ້ຖ່າຍບັນຍາກາດ ໂດຍ ໂອ້ຍ ສະບາຍດີ. ສະບາຍດີ. ໄປກົດໄລກົດແຊ. ມົນບ້ານນາ. ມົນບ້ານນາເນາະ. ມົນບ້ານນາ. ໂອ້ຍ ໂອ້ຍ. ທາງເຟສບຸກທ້ອງຟ້າກະມົນຄົນເຫຼົ່າໜາດ. ມົນຄົນເຫຼົ່າໜາດເນາະ. ແມ່ນ. ໂດຍ ໂດຍ ໂດຍ. ຫຼັງຈາກທີ່ຂ້ອຍກໍຕິດຕາມຕອນທີ່ເພິ່ນໄປຈຳມັດຈຳໝໍລຳເລື່ອງ ຂ້ອຍກໍເຂົ້າໄປເບິ່ງທາງຊ່ອງຊຸມເຈົ້າຢູ່ ຂ້ອຍກົດແລ້ວ ກົດຕິດຕາມແລ້ວ ເຫັນຢູ່. ຢ່າລືມໄປເດີ ວັດພະທາດໂພນເນາະ ວັນທີ 2 ເດືອນ 2. ວັນທີ 2 ເດືອນ 2. ໂດຍ ແຮ່ງຊິມ່ວນ ແຮ່ງຊິມັນກວ່ານີ້. ມ່ວນ. ອັນນີ້ມາເກັບພາບບັນຍາກາດຫຼັງເວທີເນາະ. ແມ່ນ. ເພິ່ນ ເບື້ອງຫຼັງຄວາມສວຍງາມຂອງໝໍລຳເລື່ອງ. ໂດຍ ຂອບໃຈ ຂອບໃຈ. ເບິ່ງນີ້ຕິ ຕື່ນສາມາໜ້າເຮັດໂອກໂລກເອກເອກຢູ່ເປີ. ໜ້າເວທີຂ້ອຍລະເປັນຕາຮັກອະເຕາະແອະແຕະຢູ່ທາງໜ້າເວທີ ໜ້າເວທີກັບຫຼັງເວທີເນາະພີ່ນ້ອງ ຄືກັນກັບເຮົາສ້າງເຟສບຸກນີ້ແຫຼະ ທາງຢູທູບນີ້ແຫຼະເນາະ. ຫຼັງບ້ານກະແບບໜຶ່ງເນາະ ໜ້າບ້ານກະແບບໜຶ່ງ. ເອົາ ຄວາມສຳເລັດ. ໂດຍ ຂອບຄຸນຫຼາຍໆ ທີ່ໃຫ້ໂອກາດໄດ້ມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສະບາຍດີຍາມເຊົ້າໆ ເບື້ອງຫຼັງຄວາມສວຍງາມຂອງໝໍລຳ ເນາະ. ໜ້າເວທີກະເປັນຕາເບິ່ງຄັກພີ່ນ້ອງເອີຍ ເບິ່ງກະຈົນບໍ່ຢາກເລີກບໍ່ຢາກລາ. ເບື້ອງຫຼັງເວທີເປັນຈັ່ງໃດບາດ ເຮັດໂອກໂອກອີກນີ້ ໂອ້ຍ ຫາເຈີຍ ກະແປ້ງກະບໍ່ໄດ້ລ້າງ ພາບໜ້າພຸ້ນ ເບິ່ງນີ້ຕິນີ້ ເມືອນີ້ກະບໍ່ໄດ້ລ້າງ ເຂົາບໍ່ໃຫ້ລ້າງນີ້ ເຂົາໃຫ້ຂີ່ລົດເມືອເລີຍນີ້. ໂອ້ ເບື້ອງຫຼັງຄວາມສວຍງາມຂອງນາງເອກເພັດສະໄໝພຸ້ນ ເບິ່ງຕິ ໜ້າຫຼອນເຮັດອີກຊີກຢູ່ ນ້ຳຕາເພິ່ນຈັກມາແຕ່ທາງໃດ. ແມ່ນບໍ່? ແມ່ນ ເນາະ. ຂໍອະນຸຍາດຖ່າຍເດີ ອະນຸຍາດຖ່າຍເດີ. ຖ່າຍເລີຍ ຖ່າຍເລີຍ. ຊ່ອງມົນບ້ານນາເດີ ມົນບ້ານນາ ທັງຊ່ອງຟ້າ ຫຼືວ່າເຟສບຸກກະມົນຄົນເຫຼົ່າໜາດເດີ. ຕິດຕາມແລ້ວ ຂະນະນີ້ຕິດຕາມແລ້ວ. ມາ ມາ ດຽວຂ້ອຍຊິຫາຊ່ອງເຈົ້ານີ້ ນີ້ ຂ້ອຍຊິໄປກົດໄລກົດແຊນີ້. ຂ້ອຍເຮັດຄລິບແຕ່ລະຄລິບ ແຕ່ລະຄລິບ ຊຸມເຈົ້າອອກມາແຕ່ລະຄລິບ ຂ້ອຍຊິໄປຕັດຕໍ່ຢູ່ກຸງເທບພຸ້ນແຫຼະ. ໂອເຄ ໂອເຄ. ເອົາພາສາໄທ ມົນຄົນເຫຼົ່າໜາດ ມົນຄົນເຫຼົ່າໜາດ ເປັນໝູ່ກັບພວກເຮຍໄກ່ນັ້ນແຫຼະ ເຮຍໄກ່ ເຮຍກິໂຕນທີ່ ເປັນຈັ່ງໃດ ພໍເບິ່ງຢູ່ບໍ່ຄືນນີ້? ມ່ວນ ມ່ວນ ມ່ວນ. ຈະໄດ້ມາອີກຢູ່ບໍ່ປີໜ້າ? ມາ ມາ ເຂົາເຈົ້ານຳເອົາໂລດແຫຼະ. ຮອດໃສເລີຍ? ມົນແລ້ວເນາະ. ເອົາເຟສບຸກກ່ອນເນາະ. ເຟສບຸກ ເຟສບຸກ. ມ່ວນມາລຳສະຫວັນນະ. ແມ່ນ ມ່ວນ. ເພິ່ນເບິ່ງແບບບໍ່ໜີເລີຍນະ. ພວກເມກາໄດ້ຈ້າງຈັ່ງໄດ້ເບິ່ງນີ້. ໂອ້ ຢູ່ນີ້ມີແຕ່ເມກາໄດ້ຈ້າງໃຫ້. ກົດເລີຍ. ເດ້ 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 ເດ້. ໂອເຄ ປີກ່ອນນະ ປ້າສອນ ປ້າສອນອາເມລິກາ. ຂ້ອຍໄລຟ໌ສົດເດ້ນີ້ ຂ້ອຍອັດຄລິບໄປໃຫ້ເຈົ້າເບິ່ງ. ດຽວຂ້ອຍຊິໄປກົດໄລກົດແຊໃຫ້ເດີ. ໂດຍ ໂອ້ຍ ຂອບໃຈຫຼາຍໆ. ມາເບິ່ງເບື້ອງ ປ້າສອນກັບພີ່ນ້ອງຂ້ອຍນີ້ແຫຼະ ປ້າຂ້ອຍນີ້ແຫຼະ ຂອງຂ້ອຍກໍຄົນເຫຼົ່າໜາດ. ປີກ່ອນເພິ່ນກໍຈ້າງ ຂ້ອຍບໍ່ໄດ້ມາ ຂ້ອຍຢູ່ກຸງເທບພຸ້ນ. ແຕ່ວ່າແອັບຟ້ານະ ຂ້ອຍສ້າງລາຍໄດ້ແລ້ວ. ໂອ້ ຜ່ານແລ້ວແມ່ນບໍ່? ຜ່ານແລ້ວ ໄດ້ແລ້ວ ໄດ້ແລ້ວ. ເຟສນີ້ຜ່ານແລ້ວເນາະ. ເຟສກໍຜ່ານ. ຝາກຕິດຕາມກັບແດ່ເດີ ບ່າວບຸນຈັນ ສີກ້ວຍ ແລ້ວກໍບ່າວບໍລະໄຊ ແລ້ວກໍບ່າວສອນໄຊ ຈັນປະເສີດ. ຕິດຕາມເລີຍ. ລວມລະ 20,000. ຄົນຕິດຕາມທາງເຟສບຸກນີ້ຈັກໝື່ນ? 10,000. 10,000. ຫ້ວຍ ເຮົາ 20,000 ນະ ມັນກໍສ້າງ 10,000 ຄົນ ແລ້ວກະມີ 20,000 ຢູ່ ແຕ່ວ່າເຮົາບໍ່ທັນເຮັດຄລິບສ້າງລາຍໄດ້. ແມ່ນ ເຮົາຕ້ອງໄປຂຶ້ນບັນຊີຢູ່ໄທເດີ. ຕ້ອງໄປຂຶ້ນບັນຊີຢູ່ໄທ. ແມ່ນ ຂ້ອຍກໍຈະໄດ້ມາຈາກກຸງເທບ ໄດ້ຢູ່ເດືອນລະ 100 ກວ່າຫຼຽນ. ໂອ້ ຢູທູບກໍໄດ້. 4,000 5,000 ຕໍ່ເດືອນ ທີ່ນຸ່ງບໍ່ທັນໃສ່ກໍໄດ້. ເຮົາມາຖ່າຍ ຂອບໃຈຫຼາຍໆ. ໂດຍ ມາຊ່ອງທາງໃຫ້. ໂດຍ ກໍໝາຍຄວາມວ່າໝູ່ຄືກັນຫັ້ນແຫຼະວ່າ ເຮັດໄປເລື້ອຍໆ ລົງຄລິບໄປເລື້ອຍໆ ພວກໝໍລຳເລື່ອງແຮ່ງຜ່ານໄວ ຖ້າເຮົາໄປໃຊ້ ຂຶ້ນຊິມໄທຫັ້ນນະ ຂຶ້ນບັນຊີໄທຫັ້ນນະ. ໄປເປີດບັນຊີທາງໄທເນາະ. ແມ່ນ. ເບິ່ງນີ້ເດີ ແນວນີ້ເດີ. ແມ່ນ. ຂ້ອຍໃນພາຍໃນເດືອນ 2 ເດືອນນີ້ ຄົນຕິດຕາມພໍດີເຂົ້າ 20,000. ຂ້ອຍວ່າບ້ານເຫຼົ່າໜາດວ່າໄປຈ້າງຂະນະນີ້ ຂ້ອຍກໍກົດຕາມເສີດຫາ ຂ້ອຍກໍເຈີແລ້ວ ຂ້ອຍກໍເຈີ ຂ້ອຍກໍ ຝາກເດີ ຝາກຊ່ອງບ່າວວໍລະໄຊນຳເດີ ພາສາລາວເນາະ ເຟສບຸກ ບ່າວວໍລະໄຊ ສິລິປັນຍາເນາະ ຮູບສີຟ້າໆເດີພີ່ນ້ອງເດີ ຝາກຊ່ອງເນາະ. ແລ້ວກົດໄລກົດແຊເນາະ. ແລ້ວກໍຝາກຊ່ອງອັນນັ້ນ ອ້າຍຫຍັງ ມົນບໍ່? ມົນຄົນເຫຼົ່າໜາດ ຄົນເຫຼົ່າໜາດເດີ ແອັບຟ້າເນາະ ແອັບຟ້າ ເດີ ຝາກເດີ ຝາກຊ່ອງບ່າວບຸນຈັນສີກ້ວຍເນາະ ບ່າວເອກ ພົງສະກຸນ ໂຕໄທ ບ່າວເອກ ວົງສະກຸນ ພາສາໄທເນາະ. ໂດຍ ແມ່ນ ແລ້ວກະຊ່ອງອ້າຍມົນຄົນເຫຼົ່າໜາດເນາະ. ຢາກໄດ້ຮູບ ຫຼືວ່າຢາກໄດ້ວິດີໂອນີ້ ຖ້າລາວລົງຈະໄປເອົາ ຢາກໄດ້ວິດີໂອເນາະ ກະ ຫຼືວ່າເຟສ ເພິ່ນກະມາເປີດເຜີຍເນາະ. ທັກຫາໄດ້ບໍ່? ໄດ້ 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 ຍາມໃດກໍໄດ້ ເທິງທັກໄດ້ ເທິງສ້າງລາຍໄດ້ແຫຼະ ໄດ້ໝົດ. ແຕ່ວ່າເຟສ ແອັບຟ້າຂ້ອຍມີແຕ່ຄົນຕ່າງປະເທດໄດ້ເບິ່ງ ຄົນລູກນີ້ແຫຼະ ພວກເຂົາເຈົ້າຈ້າງໝໍລຳເລື່ອງຫັ້ນແຫຼະ. ມາເບິ່ງໝໍລຳເລື່ອງຕອນເຊົ້າເນາະ. ແມ່ນ. ຣີວິວໃຫ້ຫຼາຍໆໃນເຟສບຸກໄຊ. ໂດຍ. ເຟສບຸກໄຊນີ້ມ່ວນຢູ່ບໍ່? ໝໍລຳເລື່ອງ ມ່ວນ ມ່ວນ ມ່ວນເນາະ ໝໍລຳເລື່ອງຄົບວົງຈອນ. ມ່ວນ ເຂົາບອກວ່າຈ້າງຄັ້ງທີສອງແລ້ວໃດ໋ນີ້ ເຂົາບອກ ຕອນນັ້ນໄປ ຄັ້ງທີສາມນີ້ ຄັ້ງທີສາມບໍ່? ຄັ້ງທີສາມຕ້ອງປີໜ້າ. ອໍ ປ້າສອນ ປ້າສອນທີ່ຈ້າງຕອນນ່ະ ປ້າສອນຢູ່ USA. ແມ່ນໆ ຄັ້ງທີສາມນີ້ປີໜ້າຈັ່ງໃດເພິ່ນກໍຕ້ອງຈ້າງ. ແມ່ນ ມີຄົນມາແຕ່ອາເມລິກາຊິຈ້າງອີກມີ. ໂອ້ຍ ເພາະວ່າບ້ານ ຂອບໃຈທາງເຈົ້າພາບທາງອາເມລິກາເນາະ ປີໜ້າເພິ່ນກໍຊິນຳພາລູກຫຼານມາຮັບໃຊ້ພີ່ຮັບໃຊ້ນ້ອງທາງບ້ານເຫຼົ່າໜາດ ເມືອງຍາພອນອີກຢູ່ບໍ່ເນາະ. ເພາະວ່າບ້ານນີ້ມີຄົນຢູ່ USA ອາເມລິກາຫຼາຍ ເພິ່ນກໍທະຍອຍກັນມາເຮັດບຸນຢູ່ເລື້ອຍນະ. ເອົາ ຂອບມົກຂອບໃຈຫຼາຍໆ ຈະເກັບພາບບັນຍາກາດທາງໜ້າກ່ອນ. ມາເດີ ມາເດີ ບຸນທາດໂພນວັນທີ 2. ຕາມໄປພີ່ນ້ອງ ຕາມໄປບຸນທາດໂພນວັນທີ 2 ເດີ ພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ງານບຸນປະຈຳປີທາດໂພນວັນທີ 2 ເນາະ. ວັນທີ 2 ເດືອນທີ 2. ວັນທີ 2 ເດືອນໜ້ານີ້ຕິ. ວັນທີ 2 ແມ່ນ ວັນທີ 2 ແມ່ນແລ້ວ. ເຫຼືອຢ່າງດຽວຄືໄຟບໍ່ປົກກະຕິ. ເພິ່ນ ເຂົາເຈົ້າໃຊ້ໄຟຫຼາຍ ແມ່ນ ຢູ່ທາດໂພນ. ບໍ່ຢູ່ ນີ້ ກີ້ນີ້ບໍ່ ຄືນນີ້ບໍ່? ອໍ ແປງ ໂອ້ ຊິແປງຫັ້ນ. ອໍ ແມ່ນ. ເອົາ ຂອບມົກຂອບໃຈຫຼາຍໆເດີ ໝົດຄະນະເດີ ຂອບມົກຂອບໃຈຫຼາຍໆ. ໃຫ້ເຫັນຂອງຫາຍເປັນຂອງດີມີຄ່າ ຢ່າໄດ້ເຫັນດ່ານດາວດົງກວ້າງດອກຫວາ ຕອນນີ້ກໍເພິ່ນ ຢ່າໄປເກັບດອກ ຮື້ຮ້ານພີ່ນ້ອງ ຫຼືວ່າມ້າງຮ້ານເນາະ. ທາງຫຼັງເວທີກະມ້າງໜ້າມ້າງຕາ ມ້າງແບບແຕ່ງໜ້າແຕ່ງຕາອອກເນາະ. ທາງນີ້ກະເປັນມ້າງເວທີເນາະ ຫຼືວ່າຮື້ນີ້ແຫຼະພີ່ນ້ອງ ຮື້ນີ້ແຫຼະ ຮື້ອອກທາງເວທີເນາະ. ທາງນັ້ນກະມ້າງໜ້າມ້າງຕາ ສາວໆດາວເຕັ້ນຫາງເຄື່ອງເນາະ ໝໍລຳເນາະ. ໂອ້ ເພິ່ນມ້າງລວດເລັວເນາະ. ຕອນນີ້ເພິ່ນກະຊິລົງມາໃສ່ບາດໃສ່ພົບເນາະ ພີ່ນ້ອງທາງບ້ານເຫຼົ່າໜາດ ຊາວບ້ານເຫຼົ່າໜາດເຮົາເນາະ. ຕອນນີ້ກະ ອັນນີ້ກະເປັນລົດໝໍລຳເລື່ອງເນາະ ເພິ່ນກະຊິຂົນເຄື່ອງຂົນຂອງຂຶ້ນເນາະ. ຫຼັງຈາກຫັ້ນເພິ່ນກະຊິໄດ້ອຳລາພາຈາກໄປຢູ່ທີ່ງານບຸນພະທາດໂພນເນາະ ວັນທີ 2 ເນາະ ວັນທີ 2 ເດືອນໜ້າ. ພີ່ນ້ອງມັກກະຕາມໄປເດີ ຄະນະນີ້ເນາະ ຄະນະເພັດພູນໄທເນາະ. ຫຼັງຈາກນີ້ເຮົາກໍຊິໄດ້ປິດຄລິບໄວ້ກ່ອນພີ່ນ້ອງ. ຖ້າຊື່ນຊອບກະກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ. ຕອນນີ້ເພິ່ນກະເກັບກະຍົງກະຍະ ຫຼືວ່າຂີ້ເຫຍື້ອເນາະ ຂີ້ເຫຍື້ອທີ່ມັນເກືອນຖະໜົນຫົນທາງ ຫຼືວ່າເກືອນບໍລິເວນວັດເນາະ. ເອົາ ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າເດີ ເພາະວ່າເຮົາຈະໄດ້ບັນທຶກຄລິບ ຫຼືວ່າບັນທຶກວິດີໂອທີ່ຕອນມາໃສ່ບາດນຳ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.